ມີຄົນຖາມເຂົ້າມາວ່າ ໜ້ານ້ອງເປັນຝ້າ ຈຸດດ່າງດຳ ລວມໄປເຖິງໃຜທີ່ວ່າມີຮອຍຕີນກາ ປຸຍແຕ່ງໜ້າບໍ່ເຂົ້າ ເຮັດຈັ່ງໃດຜິວໜ້າກະໝອງຄ້ຳ ແລ້ວບັນຫາສິວນີ້ເຮົາມີວິທີການແກ້ຮັກສາແນວໃດ? ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ລາຍການລາວລາຍເນາະ. ເຊິ່ງວ່ານີ້ເລີຍ ເຈນນີ້ມາເທື່ອໃດນີ້ທ່ານຜູ້ຊົມບໍ່ຜິດຫວັງຢ່າງແນ່ນອນເລີຍ, ເພາະວ່າເຈນນີ້ນັ້ນມາພ້ອມດ້ວຍເຄັດລັບດີໆ ແລ້ວຜະລິດຕະພັນດີໆ ມາແນະນຳໃຫ້ກັນກັບທ່ານຜູ້ຊົມເນາະ. ແຕ່ວ່າເຈນນີ້ນີ້ແປກໃຈແຮງ ເພາະວ່າຊ່ວງນີ້ເນາະ ມີແຕ່ຄົນແຊັດ ແລ້ວກະອິນບັອກທັກມາຫາເຈນນີ້ນີ້ຫຼາຍຄົນກັນເລີຍ ກ່ຽວກັນກັບບັນຫາຜິວເນາະ, ບາງຄົນນີ້ເປັນນັ້ນເປັນນີ້ ຫຼາຍໆຢ່າງກັນເລີຍ. ແຕ່ວ່າມື້ນີ້ເຈນນີ້ຈະມາຕອບໂຈດ ແລະ ມາແນະນຳສິ່ງດີໆໃຫ້ກັນກັບທ່ານຜູ້ຊົມເນາະ. ແຕ່ກ່ອນອື່ນນັ້ນ ເຮົາຈະໄປນີ້ເລີຍເນາະ, ໄປເບິ່ງຄຳຖາມກັບຫຼາຍໆຄົນທີ່ວ່າຖາມກັນເຂົ້າມາວ່າຈະມີຫຍັງແດ່. ເນາະ ກັບຄຳຖາມທີໜຶ່ງກັນເລີຍເນາະ, ມີຄົນຖາມເຂົ້າມາວ່າ ໜ້ານ້ອງເປັນຝ້າ ເອື້ອຍເຈນນີ້ ເຮົາມີວິທີການແກ້ຮັກສາແນວໃດ? ເຈົ້າເນາະ ແລ້ວຄຳຖາມທີສອງທີ່ວ່າຖາມເຈນນີ້ກັນເຂົ້າມາ ເພິ່ນບອກມາວ່າ ເອື້ອຍເຈນນີ້ ນ້ອງນີ້ບໍ່ຮອດ 30 ເລີຍເນາະ, ແຕ່ວ່ານີ້ເລີຍ ບັນຫາຄືມີຮອຍຝ້າ ຮອຍຈຸດດ່າງດຳ ລວມໄປເຖິງໃຜທີ່ວ່າມີຮອຍຕີນກາແບບນີ້ ພ້ອມຜິວບໍ່ກະຈ່າງໃສ, ເພິ່ນວ່າ ເອື້ອຍເຈນນີ້ ຊ່ວຍນ້ອງແດ່ ແກ້ແນວໃດດີ? ແລະຄົນທີສາມເນາະ, ອັນນີ້ເພິ່ນຖາມກັນເຂົ້າມາເລີຍວ່າ ເຈນນີ້ ໜ້າເອື້ອຍນີ້ຖືວ່າໜ້າແຫ້ງ ໜ້າເປັນຂຸຍ ແຕ່ງໜ້າບໍ່ເຂົ້າ ເຮັດຈັ່ງໃດຜິວໜ້າກະໝອງຄ້ຳ? ໂຕນີ້ຖືວ່າເຈນນີ້ຈະແກ້ໃຫ້ຢ່າງແນ່ນອນເລີຍເນາະ. ລວມໄປເຖິງເອື້ອຍນີ້ເລີຍເນາະ, ເພິ່ນສົ່ງມາຖາມເຈນນີ້ວ່າ ໜ້າເອື້ອຍນີ້ມີຮູຂຸມຂົນ ມີພົດຜື່ນເຕັມໜ້າເລີຍ ມີຮອຍແບບແດງໆເຕັມໜ້າເປັນຕຸ່ມ ມີວິທີແກ້ໃຫ້ເອື້ອຍບໍ່? ແລ້ວຍັງມີອີກໜຶ່ງເອື້ອຍເນາະ, ເພິ່ນຖາມມາວ່ານີ້ເລີຍ ໜ້າເອື້ອຍນີ້ ໂອ້ຍ ເປັນຮອຍສິວ ຜິວພັນບໍ່ກະຈ່າງໃສ ລວມໄປເຖິງແບບຮອຍຫ່ຽວເຕັມໜ້າເລີຍ, ເຮົາມີວິທີແກ້ແນວໃດ? ນີ້ເລີຍເນາະ, ແລ້ວເຈນນີ້ນັ້ນມີຜະລິດຕະພັນເນາະ ເປັນນະວັດຕະກຳໃໝ່ສຸດຍອດເລີຍເນາະທ່ານຜູ້ຊົມເນາະ, ບອກໄດ້ເລີຍວ່າໂຕນີ້ຈະມາຕອບໂຈດໃຫ້ກັນກັບທຸກໆຄຳຖາມ ແລ້ວບັນຫາສິວທີ່ວ່າທຸກທ່ານນັ້ນໄດ້ເວົ້າກັນເຂົ້າມາເນາະ, ຈະເປັນໂຕນີ້ກັນເລີຍ. ແທນໆໆ ເປັນໂຕນີ້ເລີຍ ດີທີນາ ແອດວານ ເຊຣັມເນາະ. ສຳລັບໂຕນີ້ຈະເປັນເຊຣັມທີ່ວ່າສູດເຂັ້ມຂຸ້ນເນາະ, ເຊິ່ງວ່າເພິ່ນສານສະກັດມາຈາກປະເທດເຢຍລະມັນກັນເລີຍເນາະ. ບອກໄດ້ເລີຍວ່າໂຕນີ້ນີ້ໃຊ້ດີແຮງເລີຍ, ເໝາະກັນກັບທຸກສະພາບຜິວ. ແລ້ວນີ້ເລີຍເນາະ, ເຈນນີ້ຈະມາໃຫ້ເບິ່ງກັນກັບເນື້ອເນາະ ວ່າໂຕນີ້ຈະມີເນື້ອເຂັ້ມຂຸ້ນຂະໜາດໃດ. ເຮົາມາເບິ່ງພ້ອມໆກັນເລີຍ. ໂຕນີ້ຈະບຳລຸງເຊົ້າແລງເລີຍເນາະ, ທີ່ສຳຄັນຄືເວລາທາເຂົ້າໄປແລ້ວ ຮູ້ສຶກວ່າມັນຊຶມເຂົ້າງ່າຍ, ບໍ່ໜຽວເໜີະໜະອີກເນາະ, ແລ້ວກະຈະຄືແບບວ່າໜ້າເຮົາອີ່ມນ້ຳ ແລ້ວກະເຢັນໆຊຸ່ມຊື່ນ. ນີ້ເລີຍເນາະ, ມາເບິ່ງແພັກເກຈິງຂອງເພິ່ນເນາະ, ກໍຈະເປັນແບບວ່າຫົວປ້ຳ ແບບງ່າຍໆ ລຽບໆ, ແຕ່ວ່າໂຕນີ້ນ້ອຍກະທັດຮັດເນາະ, ສາມາດພົກພາໄປງ່າຍສະດວກສະບາຍ ສຳລັບໃຜທີ່ວ່າໄປນັ້ນໄປນີ້ ແບບຢາກພົກພາໄປນີ້ ຖືວ່າເປັນຕົວຈິ๋ວທີ່ຊ່ວຍໄດ້ທັນທີເລີຍເນາະ. ນອກຈາກນີ້ເຊຣັມດີທີນາເນາະ ກໍຍັງເປັນຕົວຊ່ວຍທີ່ວ່າເຮັດໃຫ້ຜິວເຮົານັ້ນຂາວກະຈ່າງໃສ, ລົດລິ້ວລອຍເນາະ, ຜິວເຕ່ງຕຶງຂຶ້ນມາທັນທີ. ແລ້ວຜິວໜ້າທີ່ວ່າໃຜທີ່ມີຜິວໜ້າທີ່ບໍ່ລຽບນຽນ, ໂຕນີ້ມັນຈະຊ່ວຍຂຶ້ນມາ, ເພາະວ່າສູດໂຕນີ້ຈະເຂັ້ມຂຸ້ນເນາະ, ແລ້ວກໍເຮັດໃຫ້ຜິວເຮົານັ້ນນຸ້ມຊຸ່ມຊື່ນ, ອີ່ມນ້ຳໄດ້ດີທີ່ສຸດ. ທ່ານຜູ້ຊົມທ່ານໃດທີ່ວ່າເບິ່ງໃນຕອນນີ້ເນາະ, ຕ້ອງໄປລອງໃຊ້ກັນເບິ່ງເລີຍ, ເພາະວ່າໂຕນີ້ໃຊ້ໄດ້ທຸກສະພາບຜິວເລີຍເນາະ. ອ່ອນລະມຸນກັບຜິວທີ່ບອບບາງແພ້ງ່າຍ, ແລ້ວໃຜທີ່ວ່າໃຊ້ເປັນປະຈຳເນາະ, ໂຕນີ້ຈະເລີ່ມເຫັນຜົນເລີຍພາຍໃນ 4 ມື້ເນາະ, ຈະຮູ້ສຶກເລີຍວ່າຜິວເຮົານັ້ນອ່ອນເຍົາ ແລ້ວກະຂາວກະຈ່າງໃສລຽບນຽນຂຶ້ນມາເນາະ. ເລືອກເຊຣັມດີທີນາ ດູແລໃຫ້ກັນກັບຜິວຂອງທ່ານເດີ້. ເຊິ່ງວ່າຫຼາຍໆຄົນເນາະ ກໍໜ້າຈະສົນໃຈກັນແລ້ວເນາະ ກັບຜະລິດຕະພັນໂຕນີ້. ບອກໄດ້ເລີຍວ່າບໍ່ຕ້ອງໄປເສຍແບບລາຄາເປັນ 3-4 ພັນເນາະ, ເພາະວ່າຜະລິດຕະພັນຂອງເພິ່ນນັ້ນຖືວ່າເປັນຂະໜາດກາງສ່ຳນີ້ເນາະ. ໂຕນີ້ເລີຍ ລາຄາເລີ່ມຕົ້ນພຽງແຕ່ 690 ບາດເທົ່ານັ້ນເນາະ. ຖືວ່າໂຕນີ້ຊື້ໄປແລ້ວບໍ່ຜິດຫວັງ ເພາະຈະຕອບໂຈດໃຫ້ກັນກັບທຸກບັນຫາຜິວກັນເລີຍເນາະ. ແລ້ວໃຜທີ່ວ່ານີ້ເລີຍ ຢາກເປັນຕົວແທນຈຳໜ່າຍບໍ່ ຫຼືວ່າຢາກຕິດຕາມໂປຣໂມຊັນເພີ່ມເຕີມເນາະ, ກໍຢ່າລືມວ່າສາມາດເຂົ້າໄປໄດ້ທີ່ທາງເພຈຂອງເພິ່ນເນາະ, ກັບດີທີນາລາວເດີ. ຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມເພຈຂອງເພິ່ນໄດ້ ເພາະວ່າຈະມີໂປຣໂມຊັນຫຼາກຫຼາຍ ພ້ອມດ້ວຍມີບໍລິການຈັດສົ່ງທົ່ວປະເທດກັນເລີຍ. ໂອ້ຍເນາະ ສຳລັບສາວໆ ຊາວຕ່າງແຂວງເນາະ ທີ່ວ່າຢາກໄດ້ແບບນີ້ ຢ່າລືມວ່າສາມາດສັ່ງຊື້ໄດ້ກັບທາງເພຈຂອງເພິ່ນເດີ. ຖ້າທ່ານຜູ້ຊົມທ່ານໃດທີ່ເບິ່ງລາຍການຂອງເຮົາຢູ່ໃນຕອນນີ້ເນາະ ຢາກມີຜິວໜ້າແຂງແຮງ ຂາວໃສ ພ້ອມດ້ວຍໄຮ້ຮິ້ວຮອຍແບບນີ້ເນາະ ຢ່າລືມວ່ານີ້ເລີຍ ຕ້ອງໃຊ້ດີທີນາເນາະ. ສຳລັບມື້ນີ້ເນາະ ເຈນນີ້ພ້ອມດ້ວຍຜະລິດຕະພັນດີທີນາຕ້ອງຂໍລາໄປກ່ອນເດີ. ສະບາຍດີ ບາຍບາຍ.